ພິທີເຊັນສັນຍາຮ່ວມມືເພື່ອສ້າງຕັ້ງໂຮງງານຜະລິດຈຳໜ່າຍໄຟເບີຣີບາ ເຊິ່ງເປັນນະວັດຕະກຳໃໝ່ ແລະ ເປັນໂຮງງານແຫ່ງທຳອິດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນທ້າຍອາທິດຜ່ານມາ, ບໍລິສັດທຣາເວວພັດທະນາກະສິກຳຄົບວົງຈອນ ແລະ ຜະລິດຕະພັນລາວຈຳກັດ ຮ່ວມກັບບໍລິສັດໄທລີບາເທັກ ໄຟເບີຣີບາ ໄດ້ເຊັນສັນຍາຮ່ວມທຶນສ້າງຕັ້ງໂຮງງານຜະລິດ ແລະ ຈຳໜ່າຍໄຟເບີຣີບາ ນະວັດຕະກຳໃໝ່ ເຊິ່ງເປັນໂຮງງານແຫ່ງທຳອິດຢູ່ໃນ ສປປ ລາວ. ໄຟເບີຣີບາ ແມ່ນໂພລີເມີເສີມເສັ້ນໃຍແກ້ວ ຫຼື ພລາສຕິກເສີມເສັ້ນໃຍແກ້ວ, ເປັນວັດສະດຸຄອມໂພຊິດທີ່ມີນ້ຳໜັກເບົາ, ບໍ່ເຂົ້າມ້ຽງ, ມີຄວາມທົນທານ, ເຊິ່ງສາມາດໃຊ້ຮ່ວມກັບເຫຼັກເສັ້ນໃນວຽກງານກໍ່ສ້າງແບບຄົບວົງຈອນ, ສາມາດນຳໃຊ້ເຂົ້າໃນອຸດສາຫະກຳຫຼາຍຂະແໜງ ເຊັ່ນ ໂຄງສ້າງວຽກງານທາງດ້ານກະສິກຳ, ເຮືອນຮົ່ມ, ເສັ້ນທາງຄົມມະນາຄົມ, ຂົວ ແລະ ໂຄງສ້າງສາທາລະນຸປະໂພກ, ສະຖານີ EMI ແລະ FRI, ບໍ່ບຳບັດນ້ຳເປື້ອນ, ເຂື່ອນ, ໂຄງສ້າງພື້ນອຸໂມງ, ຕາຝັ່ງກັນເຈື່ອນ ແລະ ອື່ນໆ. ຜະລິດຕະພັນທາງເລືອກໃໝ່ທີ່ຈະນຳມາຜະລິດ ແລະ ຈຳໜ່າຍນີ້ ມີຄຸນສົມບັດທີ່ເໜືອກວ່າເຫຼັກເສັ້ນທົ່ວໄປໃນຫຼາຍດ້ານ, ໂດຍສະເພາະແມ່ນຄວາມແຂງແຮງ, ມີແຮງດຶງດູດສູງກວ່າເຫຼັກເສັ້ນທົ່ວໄປເຖິງສາມເທົ່າ, ປະຢັດຕົ້ນທຶນ ເພາະນຳໃຊ້ປະລິມານ ແລະ ຂະໜາດທີ່ນ້ອຍກວ່າ. ຫາກທຽບໃສ່ການໃຊ້ເຫຼັກ 100 ແມັດ, ຜະລິດຕະພັນນີ້ໃຊ້ພຽງ 90 ແມັດກໍສາມາດທົດແທນໄດ້, ພ້ອມທັງຫຼຸດຜ່ອນການເສຍເສດວັດສະດຸໃນເວລາກໍ່ສ້າງ. ມີນ້ຳໜັກເບົາ, ເຮັດໃຫ້ຊ່ວຍຫຼຸດຜ່ອນຄ່າຂົນສົ່ງລົງໄດ້ເຖິງສາມເທົ່າ ແລະ ມີອາຍຸການນຳໃຊ້ທີ່ທົນທານຫຼາຍກວ່າເຫຼັກທົ່ວໄປ. ບໍ່ພຽງແຕ່ສ້າງມູນຄ່າທາງເສດຖະກິດ, ແຕ່ຍັງສອດຄ່ອງກັບທິດທາງການພັດທະນາສີຂຽວ ແລະ ຍືນຍົງ ໃນຂະບວນການຜະລິດ ແມ່ນເປັນມິດຕໍ່ສິ່ງແວດລ້ອມ, ຍ້ອນນຳໃຊ້ພະລັງງານຕ່ຳ ແລະ ໃຫ້ຄວາມຮ້ອນພຽງແຕ່ 200 ອົງສາເຊ, ໃຊ້ເວລາພຽງ 5 ນາທີໃນການຜະລິດ, ເຊິ່ງຊ່ວຍຫຼຸດຜ່ອນການປ່ອຍກາສກາໂບນິກໄດ້ຢ່າງຫຼວງຫຼາຍ, ຫາກທຽບໃສ່ອຸດສາຫະກຳເຫຼັກທົ່ວໄປທີ່ຕ້ອງໃຊ້ພະລັງງານມະຫາສານ. ສອງ ກໍຄືການທີ່ມັນໃຊ້ຄວາມຮ້ອນແຄ່ 200 ໃຊ້ເວລາແຄ່ 5 ນາທີ ມັນອອກມາເປັນ ຊິ້ນງານເລີຍ. ການນຳໃຊ້ເມື່ອທຽບໃສ່ກັບວັດສະດຸແບບດັ້ງເດີມ, ມັນຈະມີຄວາມແຂງແຮງ ແລະ ຄວາມຕ້ານທານ, ມີປະສິດທິພາບ ແລະ ຫຼຸດຕົ້ນທຶນໃນໄລຍະຍາວ ແລະ ບໍ່ມີຜົນກະທົບຕໍ່ສິ່ງແວດລ້ອມ, ເພາະມີຂະບວນການຜະລິດທີ່ໄດ້ຮັບການຮອງຮັບທີ່ເປັນມິດກັບສິ່ງແວດລ້ອມ. ໄຟເບີຣີບາສາມາດນຳມາຣີໄຊເຄິລໄດ້ ແລະ ຊ່ວຍປັບປຸງປະສິດທິພາບພະລັງງານໃນການຂົນສົ່ງ ແລະ ການກໍ່ສ້າງ.